ລົງ ໂອ້ ພໍດີເລີຍເນາະ ນຶກວ່າມັນຊົງຊິເລິກໂພດ ກະພໍດີລະ ສ່ຳນີ້ພີ່ນ້ອງເອີຍເນາະ ສີ່ທໍ່ເນາະ. ໂດຍ. ເປັນຈັ່ງໃດ ຝົນຕົກມື້ຄືນນີ້ຮົ່ວບໍ່? ບໍ່ ບໍ່ໄດ້ຮົ່ວ. ນອນສະບາຍເລີຍ. ນອນສະບາຍຢູ່. ບໍ່ໄດ້ຮົ່ວເລີຍ. ດີແລ້ວຊັ້ນເນາະ ສະແດງວ່າຊ່າງເພິ່ນປານີດຄັກ ພີ່ນ້ອງ ເຮັດດີແລ້ວຊັ້ນນີ້ເນາະ. ໂດຍ. ຕິບເຂົ້າຕິບນ້ຳລາວເອົາຂຶ້ນມາພີ້ເບິດບາດນີ້ພີ່ນ້ອງເອີຍ ເພາະວ່າເຮືອນຄົວລາວບໍ່ມີເນາະ. ໂດຍ. ພາກັນນັ້ນນະ ເຮັດຕຽງເຮັດຫຍັງໄດ້ຢູ່ຕາລ່າງພຸ້ນ ມັນຫາກຢ້ານໝາເນາະ. ໂດຍ. ກາງຄ່ຳກາງຄືນຢ້ານໝາມັນຄາບຕິບເຂົ້າໄປ. ແມ່ນ. ແມ່ນບໍ່? ແມ່ນ. ອ້ວນຂຶ້ນບໍ່ນີ້? ຄື ໃສ່ອ້ວນ ຈ່ອຍບໍ່ອ້ວນ. ປີກາຍ ເບິ່ງ ອັນ ມີຊີ້ນມີໜັງຂຶ້ນເດ້ນີ້ພີ່ນ້ອງເອີຍ ນ້ອງນ້ຳເພິ່ນນີ້ເນາະ. ເລົ້າເຂົ້າເຈົ້າບໍ່ໄດ້ອັນປຽກບໍ່ມື້ຄືນ? ບໍ່ ບໍ່ໄດ້ປຽກ. ເບິ່ງ ໂອ້ຍ ເບິ່ງຢູ່ຫັ້ນ ຈັກວ່າມັນອອກງອກບໍ່ໄດ້ຈັກເນາະ. ບໍ່ ບໍ່ເຫັນມັນປຽກຊັ້ນ. ຢ້ານວ່າມັນມີຮູຮົ່ວເດ້. ບໍ່ມີ. ເນາະ ໂອເຄ. ຟ້າຫຼັງຝົນພີ່ນ້ອງເອີຍເນາະ ມື້ວານມື້ຄືນນີ້ ມາຮອດປຸບ ຟ້າຝົນກະໜ່ຳຫວັ່ນໄຫວເນາະ ແຜ່ນດິນແຜ່ນຫຍ້າ ປາດໂທ້ ພີ່ນ້ອງເອີຍ ມື້ຄືນນີ້ແຮງຂະໜາດ ຝົນຢູ່ທາງພີ້ເນາະ ທັງລົມທັງຝົນທັງຟ້າຮ້ອງຟ້າດັງ ມື້ຄືນນີ້ພີ່ນ້ອງເອີຍເນາະ. ເຮັດໃຫ້ຕົ້ນໄມ້ຕົ້ນຕອກກະຍິ້ມແຍ້ມແຈ່ມໃສມື້ນີ້ເນາະ ເບີກບານມ່ວນຊື່ນ ແຕ່ວ່າຜູ້ເປັນຄົນນີ້ ປາຍ ມື້ນີ້ພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍເນາະ ຫູຫຼັບຕັບໄໝ້ມື້ນີ້ພີ່ນ້ອງເອີຍ ຮ້ອນຄັກຮ້ອນແນ່ ຊິແຜ່ກາຍອອກໄປທາງໃດກໍຮ້ອນຄັກພີ່ນ້ອງເອີຍມື້ນີ້ເນາະ. ຝົນຕົກແລ້ວມັນອາຍຮ້ອນຂອງຜິວດິນເນາະ. ໂອ້ຍ ພີ່ນ້ອງເອີຍ ຮ້ອນຄືກັນຢູ່ບໍ່ເນາະ ທາງອື່ນທາງໄກເນາະ ຊ່ວງກັນເບິດແລ້ວບໍ່ພີ່ນ້ອງເອີຍ? ຫຼິ້ນປີມົງປີໃໝ່ ຫຼາຍຄູ່ຫຼາຍຄົນ ກັບບ້ານກັບຊ່ອງ ກັບສູ່ໜ້າວຽກໜ້າງານເບິດແລ້ວບໍ່ເນາະ ພີ່ນ້ອງເນາະ. ຍາມມ່ວນນີ້ຈົນລືມພຸ້ນແຫຼະພີ່ນ້ອງເອີຍເນາະ ຍາມເຮັດວຽກເຮັດງານກໍຈົນເມື່ອຍ. ເອົາ ພີ່ນ້ອງເອີຍເນາະ ມີມ່ວນແລ້ວກໍງານລ້ຽງຍ່ອມມີການເລີກລາ ກັບສູ່ພາວະປົກກະຕິບັດທີນີ້ພີ່ນ້ອງເອີຍເນາະ. ບາງຄູ່ບາງຄົນກໍຊັອດຈົນໄໝ້ພຸ້ນແຫຼະເນາະ ກະໂປງກະເປົາ ໂອ້ຍ ພີ່ນ້ອງເອີຍເນາະ ວ່າກັນໄປ ເອົາ ຫາເພື່ອກິນນັ້ນແຫຼະພີ່ນ້ອງເອີຍເນາະ. ຫາເຫຼືອກິນໄດ້ຈັ່ງເກັບເນາະ ຫາໄດ້ເທື່ອເລັກເທື່ອນ້ອຍກະກິນເທື່ອນ້ອຍ ບໍ່ໃຫ້ກິນຈົນເກີນໄປພີ່ນ້ອງເອີຍເນາະ. ກິນເກີນໄປມັນກໍເຮັດໃຫ້ເຮົາລຳບາກ ມີສະຕິພີ່ນ້ອງເອີຍ ເນາະ. ເອົາເນາະ ຕັດພາບມາທາງພີ້ບັດທີນີ້ພີ່ນ້ອງເອີຍ. ກ່ອນອື່ນເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເຈີກັນເນາະ. ບັນຍາກາດຕອນທ່ຽງມື້ນີ້ພີ່ນ້ອງເອີຍ ໂອ້ຍ ຮ້ອນ ແດດແຮງພີ່ນ້ອງເອີຍ ໄປທາງໃດກໍບໍ່ໄດ້ເນາະ. ເປີດປະຕູລົດລົງໄປນີ້ ໂອ້ຍ ຄົນລະໂລກໂລດພີ່ນ້ອງເອີຍ. ເອົາເນາະ ເດືອນ 4 ເມສາ ເດືອນ 5 ພຶດສະພາ ເປັນລະດູຮ້ອນຂອງຝັ່ງລາວເຮົາພີ່ນ້ອງເອີຍ. ຫຼັງຈາກນີ້ຕໍ່ໄປມັນກະຊິເປັນລະດູຮ້ອນ ເປັນຍາມຟ້າຍາມຝົນກໍຍັງບໍ່ເວົ້າແຫຼະພີ່ນ້ອງເອີຍ ຮ້ອນອົບເອົ້າເນາະ. ເອົາ ກຳມະກອນຊາວໄຮ່ຊາວນາ ຫຼັງສູ່ຟ້າໜ້າສູ່ດິນພີ່ນ້ອງເອີຍເນາະ ກະເປັນກຳລັງແຮງໃຈໃຫ້ເບິດສູ່ຄູ່ສູ່ຄົນເດີເນາະ. ສູ້ໆກັບວຽກກັບງານພີ່ນ້ອງເອີຍ ດີ້ນລົນຕໍ່ໄປເນາະ ເພື່ອຄວາມຢູ່ລອດຫຼາຍຄູ່ຫຼາຍຄົນວ່າຊັ້ນຊະ. ເອົາ ມື້ນີ້ທາງບໍ່ຈັນຕັດພາບເຂົ້າມາທາງບ້ານຂອງນ້ອງນ້ຳ ເຮືອນງາມເຮົາກ່ອນມື້ນີ້ພີ່ນ້ອງເອີຍເນາະ. ມາສະແດງຄວາມດີໃຈກັບເພິ່ນ ເພາະວ່າລ່າສຸດນີ້ພີ່ນ້ອງເອີຍເນາະ ມີທາງຜູ້ໃຫຍ່ໃຈດີ ທາງອ້າຍ ຫຼືວ່າພໍ່ບໍພີ່ນ້ອງເອີຍເນາະ ທາງອ້າຍໃຫຍ່ໃຈດີເພິ່ນເນາະ ໄດ້ຍື່ນມືເຂົ້າມາຊ່ວຍດ້ານງົບໃນການສ້າງຫ້ອງນ້ຳ ເປັນພວກຄ່າສ້າງໜ້າຊິພຽງພໍພີ່ນ້ອງເອີຍເນາະ ແລ້ວກະພວກອຸປະກົງອຸປະກອນໜ້າຊິຄົບເນາະ. ທາງລຸງໜວດພີ່ນ້ອງເອີຍ ໂອ້ຍເນາະ ກໍຕ້ອງຂໍຂອບມົກຂອບໃຈ ຂອບບຸນຂອບຄຸນເດີ ທາງອ້າຍໃຈດີຫຼາຍໆ ພີ່ນ້ອງເອີຍເນາະ. ຮູ້ສຶກວ່າເພິ່ນຊິເປັນຄົນໄທບໍ ຫຼືວ່າທາງຕ່າງປະເທດກໍບໍ່ຮູ້ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍອະນຸໂມທະນາບຸນນຳຫຼາຍໆ ພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆ. ຫ້ອງນ້ຳນີ້ກໍຖືວ່າເປັນສ່ວນສຳຄັນອີກຢ່າງໜຶ່ງເດ້ ກັບການໃຊ້ຊີວິດຂອງຄົນເຮົາເນາະ. ໝ່ອງປົດທຸກ ພີ່ນ້ອງເອີຍເນາະ. ກິນແນວແຊບແນວນົວ ກິນແນວຫວານແນວເຄັມ ຖ້າບໍ່ມີໝ່ອງປົດທຸກນີ້ກໍ ໂອ້ ລຳບາກ ພີ່ນ້ອງເອີຍເນາະ. ອັນນີ້ກໍຖືວ່າເປັນການທຳບຸນຂອງອ້າຍເພິ່ນເນາະ. ເອົາ ສາທຸນຳຫຼາຍໆເດີເນາະ. ຢູ່ດີມີແຮງ ສຸກກາຍສະບາຍໃຈເດີອ້າຍເດີ. ເອົາ ມື້ນີ້ກໍເຂົ້າໄປຢ້ຽມໄປຢາມເບິ່ງກ່ອນ ພີ່ນ້ອງເອີຍເນາະ. ລ່າສຸດມື້ກ່ອນນີ້ກໍຖ່າຍທຳໃຫ້ພີ່ນ້ອງເບິ່ງ ນ້ອງເພິ່ນນັ້ນຢາກຮັບເອົາລູກຝາແຝດມາລ້ຽງຫັ້ນນະ ພີ່ນ້ອງເອີຍເນາະ. ເປັນທາງຍາດພີ່ນ້ອງຂອງລາວຫັ້ນແຫຼະ. ກະຄືຊິບໍ່ໄຫວດອກ ພີ່ນ້ອງເອີຍ. ແຕ່ວ່າຖ້າເພິ່ນບໍ່ມີຜູ້ລ້ຽງອີ່ຫຼີ ເພິ່ນກໍວ່າຢາກຮັບມາລ້ຽງວ່າຊັ້ນນະ ທາງນ້ອງນ້ຳເພິ່ນວ່າເນາະ. ເປັນເລື່ອງລາວທີ່ດີ ທີ່ນ້ອງເພິ່ນມີນ້ຳຈິດນ້ຳໃຈເນາະ ຮັກແພງເດັກນ້ອຍ. ໂອ້ຍ ພີ່ນ້ອງເອີຍເນາະ ຢູ່ພີ້ກໍຊິເຫັນແຕ່ພາບບັນຍາກາດແບບນີ້ແຫຼະເນາະ. ລູກຜົວປະຢ່າຮ້າງກັນຫຼາຍ ພີ່ນ້ອງເອີຍ. ສັງຄົມຢູ່ຝັ່ງລາວເຮົາ ບໍ່ວ່າແຕ່ ແລະຕ່າງປະເທດ ແຕ່ປະເທດໃດກໍມີເບິດນັ້ນແຫຼະ ພີ່ນ້ອງເອີຍເນາະ. ຢູ່ທີ່ວ່າມັນຊິໜ້ອຍຊິຫຼາຍເທົ່ານັ້ນ ເລື່ອງໂຕນີ້ມັນເປັນຂອງຄູ່ກັນເນາະ. ໄປ ບໍ່ເວົ້າຫຼາຍ ແຍກກັນຫ່າງ ພີ່ນ້ອງເອີຍ. ເຂົ້າໄປທັກໄປຖາມເບິ່ງກ່ອນ ເພິ່ນໄດ້ຊ່າງແລ້ວບໍ່ເນາະມື້ນີ້. ທາງລຸງໜວດລາວກໍວ່າຢາກໃຫ້ຫາຊ່າງຊ່ອຍກັນແດ່ເດີວ່າຊັ້ນເນາະ ເພາະວ່າຊ່າງແຫຼ່ເພິ່ນນັ້ນຄາແລ້ວ ພີ່ນ້ອງເອີຍ. ເຮັດຢູ່ເຮືອນນ້ອງໄຊຢູ່ວ່າຊັ້ນຕອນນີ້ເນາະ. ດຽວຊິໃຫ້ທາງພໍ່ນ້ອງນ້ຳ ຫຼືວ່າທາງນ້ອງນ້ຳຫາເບິ່ງທາງນີ້ແຫຼະ ເພື່ອມັນມີຢູ່ໃນບ້ານເພິ່ນນີ້ວ່າຊັ້ນຊະເນາະ ພີ່ນ້ອງເອີຍ. ກໍຊິໄດ້ ມັນຈັ່ງບໍ່ໄດ້ລ່ຳບໍ່ໄດ້ລໍກັນວ່າຊັ້ນຊະ. ແລ້ວແລ້ວກໍແລ້ວເນາະ ພີ່ນ້ອງເນາະ. ໄປ ເຂົ້າໄປຖາມໄປໄຖ່ເບິ່ງກັບນ້ອງນ້ຳ ເຮືອນງາມກັນເລີຍບາດນີ້ ພີ່ນ້ອງເອີຍເນາະ. ໄປ. ເອົາເນາະ ປີໜ້າຟ້າໃໝ່ເດ້ ບາດທີນີ້ ພີ່ນ້ອງເອີຍເນາະ. ຟືນໄຟກໍຍັງບໍ່ທັນໄດ້ມາ ທາງຊ່າງໄຟຊ່າງຫຍັງກໍກົງຕຸງກົງເຕີກໍຍັງບໍ່ທັນໄດ້ມາ ພີ່ນ້ອງເອີຍເນາະ. ອ້າຍ ຫ້ວຍ ໂອ້ ໂອ້ ຊິແມ່ນເພິ່ນເອົາທໍ່ລົງກ່ອນລະບໍ່ນີ້ ພີ່ນ້ອງເອີຍເນາະ. ບໍ່ເຫັນທໍ່ແລ້ວ ທໍ່ຫາຍແລ້ວ ພີ່ນ້ອງເອີຍເນາະ. ຊິແມ່ນພວກທາງພໍ່ເພິ່ນບໍ່ ຫຼືວ່າທາງອ້າຍໆເພິ່ນບໍ່ເນາະ ຫາມພາກັນຊ່ອຍກັນເອົາລົງ. ກໍຖືວ່າທ່ວງທັນເວລາເດ້ ພີ່ນ້ອງເອີຍເນາະ ເພາະວ່າເປັນຫ່ວງຢູ່ ຖ້າບໍ່ເອົາທໍ່ລົງນີ້ ມັນກໍຊິເຮັດໃຫ້ມັນ ດິນມັນເຈີນ ມັນຫຍັງລົງຖົມໝົດແຫຼະວ່າຊັ້ນຊະເນາະ. ພໍດີພໍດີຢູ່ບໍ່ເນາະ ທາງທໍ່ລົງ. ໂອ້ ພໍດີເລີຍເນາະ ນຶກວ່າມັນຊົງຊິເລິກໂພດ ກະພໍດີລະສ່ຳນີ້ ພີ່ນ້ອງເອີຍເນາະ. ສີ່ທໍ່ ຖືວ່າເກັບໄດ້ຫຼາຍເຕີບແຫຼະວ່າຊັ້ນຊະ ເປັນທໍ່ລະບາຍໃນໂຕ. ກໍຖືວ່າພຽງພໍແຫຼະ ພີ່ນ້ອງເອີຍ ສ່ຳນີ້ກໍໄດ້ເນາະ. ແຜ່ນດິນແຜ່ນຫຍ້າຮ້ອງແຊວໆຢູ່ ພີ່ນ້ອງເອີຍ ມື້ນີ້. ພີ້ ທາງພໍ່ນ້ອງນ້ຳເພິ່ນຍັງສົດຫຍັງເດ້ ກິນຄາຄົກເລີຍມື້ນີ້ເນາະ. ກິນສົ້ມກິນຊອຍຍາມທ່ຽງຍາມເວັນ ພໍມີເຫື່ອມີແຮງເນາະ. ສະບາຍດີທຸກພໍ່ເດີເນາະ. ໂອ້ຍ ນັ່ງຢູ່ຕະລຸ່ມຕະລ່າງເຢັນຈ້ອຍໆເນາະ. ກິນຫຍັງກ່ອນນີ້? ສົ້ມ ສົ້ມໝາກມ່ວງ. ແມ່ນ. ນ້ຳລາຍແຕກນ້ຳຈາກໆ ພີ່ນ້ອງເອີຍເນາະ. ຄັກໆໆ ເອົາ ກິນໆ ພໍ່ກິນເລີຍ. ບໍ່ໄຫວແລ້ວ ທ້ອງເສຍຢູ່ ທາງເຮົາບໍ່ໄຫວ. ມື້ວານນີ້ກໍໃສ່ຫຼາຍໝາກ ພີ່ນ້ອງເອີຍ ກິນໝາກມ່ວງເນາະ. ຍາມນີ້ ໂອ້ຍ ມ່ວງຫຼາຍເນາະ. ເອົາລົງໄດ້ຈັກມື້ແລ້ວພໍ່ ອັນນີ້? ອັນທໍ່ນີ້ເອົາລົງມື້ໃດກໍ? ເພິ່ນ ມື້ຊືນນີ້. ອັນເອົາລົງ ພາກັນເອົາລົງເອງນີ້ບໍ່? ແມ່ນ. ໂອ້ ໂທ້ ເປັນຈັ່ງໃດສະບາດນີ້ ພີ່ນ້ອງເອີຍເນາະ. ເອົາລົງປຸບແລ້ວກໍຝົນຟ້າຕົກເລີຍມື້ຄືນນີ້ເນາະ. ແມ່ນ. ໃສສະນ້ອງນ້ຳເພິ່ນເດ້? ລົງມາພີ້ເດີນ້ອງນ້ຳ ຢູ່ເທິງເຮືອນພຸ້ນບໍ່? ນັ່ງຢູ່ອັນລະບຽງງາມຢູ່ເຮືອນ ພີ່ນ້ອງເອີຍເນາະ. ງາມໄປຄອຍສະຫວາດສະເຫວີຍຢູ່ເທິງພຸ້ນ. ໃສ ຂຶ້ນໄປຢ້ຽມໄປຢາມນ້ອງເພິ່ນເບິ່ງກ່ອນ ພີ່ນ້ອງເອີຍເນາະ. ໂທ້ ຟ້າຝົນຕົກມື້ຄືນນີ້ ຖືວ່າເປັນລ້າງຫຼັງຄາເຮືອນລາວເດ້ ພີ່ນ້ອງເອີຍເນາະ. ມີຮູຫົງຮູຮົ່ວຢູ່ບໍ່ເນາະ? ຟ້າຝົນຍ້ອຍເຂົ້າໃສ່ຫົວຢູ່ບໍ່ມື້ຄືນນີ້? ເຈົ້າເນາະ ສົມວ່າເປັນເຮືອນຜູ້ສາວຢູ່ເດ້ ພີ່ນ້ອງເອີຍເນາະ. ເຫຼື້ອມເມົ້າເມົ້າ ບໍ່ມີໝ່ອງຮົກໝ່ອງຮອຍເລີຍ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ພາກັນມານັ່ງຄອຍທາງ ຖ້າຜູ້ໃດເນາະ? ຖ້າທີມງານມາ. ບໍ່? ແມ່ນ ມາແຕ່ສວນມັນ ແບບອາບນ້ຳແລ້ວໃສ່ເສື້ອຜ້າ ແລ້ວຖ້າທີມງານ. ຄອຍ ຜູ້ດຽວມາຫຼິ້ນນຳ. ບໍ່? ມີນ້ອງເພັນ ນ້ອງຈັນເພັນເພິ່ນເນາະ. ໂອ້ຍ ມີຄົນຖືກຫຼາຍບໍ່ມື້ເລກມື້ຄືນ? ໂຄດຫຼາຍ. ບ່າວໄລ່ແບບ ໃຜຢາກໄດ້ເງິນໃສ່ເລກເພິ່ງເດີ ເຂົາບອກ ໂອ້ ຊູຢ່າເຊື່ອເດີ ບ່າວ. ເອີ ແລ້ວບໍ່ເຊື່ອລາວ. ແມ່ນ ເນາະ. ຄົນຖືກບໍ່ຫຼາຍມື້ວານນີ້. ເຫັນຢູ່ ເຫັນຢູ່ຫຼາຍເນາະ ມື້ວານນີ້ກໍເລີຍບໍ່ໄດ້ຊື້ ເພາະວ່າເຫັນຄົນຊື້ຫຼາຍແລ້ວ ແລ້ວບໍ່ຊື້ດອກວ່າ ມັນບໍ່ຖືກ ເນາະ. ຄົນແຕ່ເກົ່າຄົນຊື້ຫຼາຍແລ້ວມັນຊິໂຮກັນແລ້ວມັນຊິບໍ່ອອກນະ. 80 ປາຍພັນ. ປາໂທ້ ແມ່ເພິ່ນສັ່ນຂົນເຫຍື່ອຍໆ ໄດ້ມື້ນີ້ເນາະ. ໄດ້ຍິນວ່າທາງບໍ່ເພິ່ງກໍໄດ້ແມ່ນບໍ່? ແມ່ນ 5,000 ກີບ. ໂອ້ຍ ພີ່ນ້ອງເອີຍ ຄືບໍ່ຖືກໃຫ້ຂ້ອຍແດ່ເນາະ ບໍ່ໄດ້ເງິນຊ້ຳເຈົ້າບາດນີ້. ນັ້ນແລ້ວບໍ່ໃຫ້ຂ້ອຍຊື້ເລກເພິ່ງ. ໄດ້ເລີຍ. ເອີ ກິນເຂົ້າກິນຫຍັງແລ້ວບໍ່ນ້ອງ? ຍັງ. ມີອີ່ຫຍັງກິນບໍ່ມື້ນີ້? ຄືວ່າຫາຕົ້ມໝີ່. ຫາຕົ້ມໝີ່. ໂດຍ. ເອີຍ ພີ່ນ້ອງເອີຍເນາະ ນ້ອງໆ ເຈົ້າໄປໃສເບິດແລ້ວນີ້ເນາະ? ວ່າເອົາຂະໜົມມາຝາກນ້ອງໆ ເຈົ້າເດີນີ້ເດີ. ເອີ ຂອບໃຈເດີ. ບໍ່ມີຫຍັງມາຕ້ອນຊ້ຳເນາະ. ເອີຍ ມາສະແດງຄວາມດີໃຈນຳກ່ອນ. ມື້ນີ້ເຫັນທາງບ່າວລຸງໜວດ ໜວດປິວເພິ່ນມາແຈ້ງຂ່າວດີບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ເອີ ແຈ້ງຂ່າວດີເລື່ອງ ຫ້ອງນ້ຳ ຫ້ອງນ້ຳເນາະ. ໂດຍ. ໜ້າຊິໄດ້ຄົບເນາະບາດນີ້ເນາະ. ໂດຍ. ເອີ ພີ່ນ້ອງເອີຍ ໃສລະບາດນີ້ ມີຢູ່ບໍ່ລະ ຊ່າງຊິງເພິ່ນເນາະ? ຍັງ ເນາະ ຍັງ ຍັງບໍ່ໄດ້ຊ້ຳ. ໂດຍ. ແຖວບ້ານເຈົ້າບໍ່ມີບໍ່ ຄົນເຮັດ ເພິ່ນເຮັດເປັນຫ້ອງນ້ຳຫ້ອງຫຍັງເນາະ? ບໍ່ຮູ້ຄືກັນ ເຂົາວ່າມີແຕ່ພໍ່ລານ້ອຍຮູ້. ເອີ ຄົນແຖວບ້ານເພິ່ນ ມີແຕ່ພໍ່ນ້ອງຫຼານ້ອຍ ພໍ່ນ້ອງຫຼານ້ອຍກໍຈອງໂຕແລ້ວແຫຼະ. ໂດຍ. ໄປເຮັດຢູ່ບ້ານສະກີພີນໃຫຍ່. ແມ່ນ. ເຮືອນຂອງນ້ອງນາງນ້ອຍເພິ່ນ. ໂດຍ. ເນາະ ເພື່ອຊິແລ້ວຫັ້ນກະ. ບໍ່ມີອີກບໍ່? ພໍ່ເຈົ້າເຮັດບໍ່ເປັນບໍ່ອີກລະ? ຕາຍຄັກບາດເນາະ. ເອີ ເປັນແຕ່ເຮັດໄຮ່ ຫາຊ່ອຍກັນເດີ ຫາເດີ ຫາຖາມເບິ່ງຫຼາຍຄົນເດີ. ໂດຍ. ຈັກເທື່ອເພິ່ນມີ ເພາະວ່າມັນບໍ່ໄດ້ຖ້າກັນ. ຫ້ອງນ້ຳ ຫາຜູ້ເຮັດງາມໆ ແດ່ໄດ້ບໍ່ເນາະ? ແມ່ນ. ເອີ ຄັນມັນບໍ່ງາມ ຂີ້ຮ້າຍກໍບໍ່ເອົາເດ້ເຮີ້ຍເນາະ. ເສຍເງິນເນາະ. ເອີ ໄດ້ຈ້າງເພິ່ນແລ້ວກໍຢາກໃຫ້ມັນງາມແດ່. ເອີ ໃຫ້ມັນຜູ້ມີສີມືແດ່ໜ້ອຍໜຶ່ງ. ງາມຄືເຮືອນຄືກັນໄຄແນ່ເນາະ. ງາມຄືອັນເຮືອນໄຄແນ່ເນາະ. ແມ່ນ. ເອີ ຊ່າງຜູ້ທີ່ເຮັດເຮືອນນີ້ເພິ່ນ ອັນນັ້ນພີ່ນ້ອງເອີຍເນາະ ເພິ່ນຄາເຮັດເຮືອນນ້ອງໄຊຢູ່. ແມ່ນ. ເອີ ເພິ່ນເຮັດຫ້ອງນ້ຳນ້ອງໄຊ ເພື່ອຊິແລ້ວທາງນັ້ນ ຢ້ານວ່າຊຸມເຈົ້າກໍຢາກແລ້ວທາງນີ້ຫັ້ນນະເນາະ ມັນຈັ່ງບໍ່ຖ້າກັນເນາະ. ໂດຍ. ອໍ ເປັນຈັ່ງໃດ ຝົນຕົກມື້ຄືນນີ້ຮົ່ວບໍ່? ບໍ່ ບໍ່ໄດ້ຮົ່ວ. ນອນສະບາຍເລີຍ. ນອນສະບາຍຢູ່. ບໍ່ໄດ້ຮົ່ວເລີຍ. ເອີ ດີແລ້ວຊັ້ນເນາະ ສະແດງວ່າຊ່າງເພິ່ນປານີດຄັກ ພີ່ນ້ອງ ເຮັດດີແລ້ວຊັ້ນນີ້ເນາະ. ໂດຍ. ເອີ ຢ້ານວ່າ ໂອ້ຍ ຝົນຮົ່ວຊອດຍ້ອຍເຂົ້າຫົວ ເຮືອນນ້ອງນ້ຳ ຮົ່ວໝົດບໍ່? ແມ່ນບໍ່? ບໍ່ຮູ້. ຈັກແລ ຂ້ອຍບໍ່ໄດ້ແວະເບິ່ງ. ເອີ ໄດ້ຍິນນ້ອງເພິ່ນເວົ້າຮົ່ວບໍ່? ມື້ນັ້ນຝົນຕົກ ຕອນມື້ເຮືອນຂ້ອຍແລ້ວນັ້ນ ເຂົາວ່າຮົ່ວ. ອໍ ມື້ຊຸມອ້າຍ ຊຸມບ່າວມາມື້ນັ້ນ. ຕາຍສະບາຍນີ້ພີ່ນ້ອງເອີຍເນາະ. ເອີ ທີມງານຊ່າງພົງເຮົາເນາະ. ເອີ ຊິແມ່ນເພິ່ນຕອກຜິດຕອກອັນນັ້ນແຫຼະ ມີຮູແຫຼະເນາະ ມີຫຍັງ ມັນຫຼຸດມັນລອດລົງເນາະ. ໄດ້ຈັກພັນ ອັນເປີເຊັນມື້ວານນີ້? ໄດ້ຂາຍລ້ານໜຶ່ງມື້ວານນີ້. ໂອ້ ຂາຍດີຢູ່ຕົວະຊັ້ນນີ້ເນາະ. ໄດ້ 10 ພັນເປີເຊັນ. ຮະ? 30 ພັນ ຫຼືວ່າ ໂອ້ ໄດ້ເກີນເນາະ. ໂອ້ 10 ພັນ 30 ພັນ. ຕອບຜິດ ຕອບຜິດ. 10 ພັນຊື່ໆ ຄ່ານ້ຳມັນກໍບໍ່ຄົບຊ້ຳ. ເອີ ກໍດີຄືກັນເດ້ເນາະ ເຮົາຂາຍ ຄົນຖືກຫຼາຍໄປຊີ້ກໍໄດ້ຂາຍດີຮອບໜ້າເນາະ. ກໍຊື້ແລ້ວບໍ່ມີຄົນຖືກ ຄົນກໍບໍ່ຢາກຊື້ເດ້ພີ່ນ້ອງເອີຍເນາະ. ຫຼາຍຄົນຢູ່ພີ່ນ້ອງເອີຍເນາະ ເພິ່ນວ່າ ໂອ້ ຢູ່ຝັ່ງລາວເຮົານີ້ມັກຫຼິ້ນຫວຍຫຼິ້ນເລກ ທັງທີ່ຕົວເອງຍັງບໍ່ມີເງິນຊື້ເຂົ້າກໍຍັງຊື້ເລກວ່າຊັ້ນເນາະ. ບາງຄົນເພິ່ນກໍຫວັງເດ້ເນາະ. ຄືຂ້ອຍນີ້ບໍ່ໄດ້ ເພິ່ນກໍຫວັງວ່າແບບບາງທີຊິຖືກກໍມີ ແຕ່ມື້ວານກໍຫຼາຍຢູ່ເພິ່ນຖືກ. ເອີ ເຮົາຄັນໃສ່ເລກນີ້ໃຄຊື້ຂະໜົມກິນ. ບໍ່ໄດ້. ນ້ອງນ້ຳເລີຍເຄີຍຊື້ຢູ່ບໍ່ເຈົ້າ? ເຮົາຊື້ກັນມື້ນັ້ນ 20 ພັນ. ໂອ້ ບໍ່ຖືກ ຄິດຮອດເງິນເດ້ ຢາກ ຊື້ເລກຄືກັນ. ບໍ່ເຄີຍຊື້. ເອົາ ຫຼິ້ນພໍປະມານເນາະ ຫຼິ້ນພໍມ່ວນ ຫຼິ້ນສ່ຽງເບິ່ງພີ່ນ້ອງເອີຍ. ຖ້າຜູ້ໃດບໍ່ຫຼິ້ນກໍດີ ຕົວນີ້ກໍໄດ້ເນາະ ບໍ່ຕິກັນ ເຮັດຈັ່ງໃດຊະ ຄັນໃສ່ບໍ່ຖືກນຳເນາະ. ແນວເຂົາຢາກໃສ່ເດ້. ແນວມັກ ຢາກລອງເບິ່ງເນາະ. ແມ່ນ ຄືລອງເບິ່ງ ບາງທີມັນຖືກກໍມີ. ໃຫ້ໃກ້ຈັບເພິ່ນໜ້ອຍ. ໂທ້ ພີ່ນ້ອງ ຮ້ອນ ມື້ນີ້ຮ້ອນຄັກ ຮ້ອນອີ່ຫຼີ. ແຕ່ວ່ານັ່ງຢູ່ເຮືອນລາວບໍ່ຄ່ອຍຮ້ອນປານໃດເນາະ. ເຮືອນມັນໂລ່ງທາງນີ້ແຫຼະ ມັນລົມພັດເຂົ້າມາເຢັນໆເດ້ພີ່ນ້ອງເອີຍ. ໄຟຍັງບໍ່ມາເນາະນ້ອງເນາະ? ຍັງ. ອໍ ຕິບເຂົ້າຕິບນ້ຳລາວເອົາຂຶ້ນມາພີ້ເບິດບາດນີ້ພີ່ນ້ອງເອີຍ ເພາະວ່າເຮືອນຄົວລາວບໍ່ມີເນາະ. ໂດຍ. ພາກັນອັນນ່າ ເຮັດຕຽງເຮັດຫຍັງໄດ້ຢູ່ຕາລ່າງພຸ້ນ ມັນຫາກຢ້ານໝາເນາະ. ໂດຍ. ກາງຄ່ຳກາງຄືນຢ້ານໝາມັນຄາບຕິບເຂົ້າໄປ. ແມ່ນ. ເອົາຂຶ້ນໄວ້ພີ້ເສີຍພີ່ນ້ອງເອີຍເນາະ ເປັນໝ່ອງເກັບອັນນ່າ ຕິບເຂົ້າຕິບນ້ຳລາວ ແຕ່ກໍບໍ່ຮົກເກີນໄປດອກເນາະ ບໍ່ຕ້ອງເອົາຂຶ້ນມາເບິດພີ່ນ້ອງເອີຍ. ຄ່ອຍໆຫາຫິ້ງຫາຫຍັງເຮັດຢູ່ຕາລ່າງເດີ. ໂດຍ. ນີ້ແຫຼະດອກ ແມ່ດອກ ຕ້ອງປາກ ໄປ ອັນ ລອງເບິ່ງຢູ່ຕາລ່າງເຮືອນເຈົ້າມັນມີອີ່ຫຍັງບໍ່? ມັນມີອັນວ່ານ້ຳເຂົ້າຂັງຕະລຸ່ມຕະລ່າງບໍ່ ພີ່ນ້ອງເອີຍເນາະ? ເພາະວ່າເຮືອນນ້ອງເພິ່ນຍັງບໍ່ໄດ້ຂຸດຊາຍຄາ ຍັງ ມັນກໍເຮັດໃຫ້ອັນ ນ້ຳໄຫຼເຂົ້າເຮືອນຕາລ່າງເນາະ. ເຫັນບໍ່ ພອດໆ ນ້ຳມື້ຄືນນັ້ນໄຫຼທົ່ວຕາລ່າງເຮືອນລາວເລີຍພີ່ນ້ອງເອີຍ. ເອີຍ ຫຼາຍຄູ່ຫຼາຍຄົນວ່ານະ ໂອ້ຍ ວ່າຊັ້ນ ນ້ອງນ້ຳບໍ່ຮ້ອນບໍ່ ໃສ່ເສື້ອນີ້ ເຮັດກໍຊິໄປອອກອັນລົບວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ມັນເຢັນ ມັນເຢັນເດ້ ເວລາເຮົາໃສ່ເຫື່ອເຮົາອອກເນາະ. ໂດຍ. ຖ້າເວລາເຮົາໃສ່ເສື້ອແຂນສັ້ນນະ ມັນແຫ້ມ ມັນຮ້ອນເນາະ. ແມ່ນບໍ່? ແມ່ນ. ອ້ວນຂຶ້ນບໍ່ນີ້? ຄື ໃສ່ອ້ວນ ຈ່ອຍບໍ່ອ້ວນ. ປີກາຍ ເບິ່ງໆ ອັນມີຊີ້ນມີໜັງຂຶ້ນເດ້ນີ້ ພີ່ນ້ອງເອີຍ ນ້ອງນ້ຳເພິ່ນນີ້ເນາະ. ລາວເຂົ້າເຈົ້າບໍ່ໄດ້ອັນປຽກບໍ່ມື້ຄືນ? ບໍ່ໄດ້ປຽກ. ເບິ່ງ ໂອ້ຍ ເບິ່ງຢູ່ຫັ້ນ ຈັກວ່າມັນອອກງອກບໍ່ໄດ້ຈັກເນາະ. ບໍ່ ບໍ່ເຫັນມັນປຽກຊະ ຢ້ານວ່າມັນມີຮູຮົ່ວເດ້. ບໍ່ມີ. ເນາະ ໂອເຄ ຖືວ່າໂອເຄຢູ່ພີ່ນ້ອງເອີຍ. ປົກກະຕິອັນນີ້ມັນຢາກຊຶມເຂົ້າຢູ່ເນາະ ຖ້າວ່າຝົນແຮງອີ່ຫຼີລໍກະຖືວ່ານັ້ນຢູ່ເດ້ນີ້. ເອົາ ຄືຊິກຸ້ມຢູ່ດອກປີນີ້ເນາະ ເຂົ້າເນາະ. ບໍ່ກຸ້ມເນາະ. ຄືຊິຮອດຢູ່ມັ້ງຍາມກ່ຽວເຂົ້ານີ້. ບໍ່ຮອດ. ແຕ່ເກົ່າກໍບໍ່ຮອດເນາະ. ໂດຍ. ເຄີຍມີແລ້ວສ່ຳນີ້ ມັນບໍ່ຮອດດອກ. ເພາະວ່າຫຼາຍຄົນກິນເນາະ. ໂດຍ. ໃຄຢູ່ເຈົ້າ ຊຸມເຈົ້າບໍ່ໄດ້ຂາຍເນາະ ພວກເຂົ້າເນາະ. ໂດຍ. ມີແຕ່ ຊິຂາຍເຂົ້າ ກິນເຂົ້າ ຂາຍເຂົ້າບໍ່ແຫຼະ. ຄືອັນທາງບ້ານ ຫາເງິນໄປຊື້ເຂົ້າຄືນບໍ່. ທາງພວກອ້າຍເພິ່ນ ຫ້ວຍເນາະ ໂຕນເລີຍແຫຼະພີ່ນ້ອງເອີຍ. ບໍ່ແຫຼະ. ໃຄຢູ່ ອັນຄຸມື້ນີ້ມັນແພງແດ່ ເຂົ້າກະພໍໄດ້ອັນ ໄດ້ຢູ່ເນາະ. ອໍ ເນາະ ອັນນີ້ມື້ຄືນນີ້ນ້ຳມັນເຂົ້າຕາລ່າງເຮືອນເນາະ ນ້ອງ. ໂດຍ. ເພາະວ່າເພິ່ນຍັງບໍ່ໄດ້ຂຸດຄອງລັດນ້ຳເດ້. ກາງຄືນໃຜຊິລົງຂຸດ ເຫັນກາງເວັນວ່າຊິລົງຂຸດ. ເວລາຊຸມເຈົ້າວ່າງໆກະນີ້ເດີ ພາກັນຂຸດໃຫ້ມັນ ໂດຍ ສຸດຊາຍຄາມັນ ບໍ່ໃຫ້ມັນເຂົ້າຕາລ່າງເດ້. ໂດຍ. ຊັ້ນແຫຼະ ຕາລ່າງເຈົ້ານີ້ມັນຊິໂລມເດ້ນີ້ພີ່ນ້ອງເອີຍເນາະ. ແມ່ນ. ໃຄຢູ່ ຖ້າວ່າເຮືອນລາວມັນບໍ່ໄດ້ແມ່ນດິນໃໝ່ເນາະ ເປັນດິນເກົ່າເພິ່ນໄຖ ມັນກະແຂງ. ຄຳດິນແບບວ່າມາຄູນໃໝ່ນີ້ມັນຢາກໂລມ. ຖືວ່າແຮງເນາະ ມື້ຄືນນີ້ເນາະ ຝົນເນາະ. ໂດຍ. ອໍ ໂຕ ພີ່ນ້ອງເອີຍ ຫາກອຶ່ງບໍ່ມີເນາະ ທາງບ້ານເຈົ້າເນາະ. ບໍ່ມີ ມີແຕ່ຂຽດນ້ອຍ ຂຽດນາ ກົບ. ເປັນຫຍັງຄືບໍ່ມີອຶ່ງເນາະທາງນີ້? ບໍ່ຮູ້ຄືກັນ. ທາງບ້ານອ້າຍນີ້ ຄັນຝົນຕົກສ່ຳນີ້ນີ້ ໂອ້ຍ ສຽງອຶ່ງນີ້ຊິເວົ້າບໍ່ເນາະ. ຫຼາຍບໍ່? ຫຼາຍ. ໂອ້ຍ ຢາກໄປ ກິນຢູ່ບໍ່? ເຈົ້າກິນບໍ່? ກິນອຶ່ງກິນຢູ່ບໍ່? ບໍ່ຮູ້. ບໍ່ເຄີຍກິນເນາະ. ບໍ່ເຄີຍເຫັນອຶ່ງຊ້ຳ. ຢູ່ພີ້ບໍ່ມີອຶ່ງ ພີ່ນ້ອງເອີຍ ຊ່າງເປັນເນາະ. ອ້າຍ ໄປມານັ່ງນຳພໍ່ພີ້ ດຽວຊິຖາມເລື່ອງອັນວ່າຄ່າຊ່າງ ອັນເລື່ອງຫາຊ່າງນີ້ນະເນາະ. ໂດຍ. ອັນພໍ່ນ້ອງນ້ຳເຮັດບໍ່ເປັນບໍ່ເຈົ້າ? ບໍ່ເປັນ. ບໍ່ເຄີຍເຮັດຈັກເທື່ອ? ແມ່ນ. ອາຍ ບາດນີ້ພີ່ນ້ອງເອີຍ ໝູ່ຄູ່ບໍ່ມີບໍ່? ຫາເບິ່ງຢູ່ ແບບວ່າເອົາຜູ້ເພິ່ນເຮັດງາມໆນີ້ເດີ. ໄປເຮັດຕະດັກນີ້ປະ. ບໍ່ຮູ້ຈັກຄືກັນ. ລອງຖາມເບິ່ງ. ມີແຕ່ຮູ້ພໍ່ລະນ້ອຍເພິ່ນ. ມີແຕ່ພໍ່ລະນ້ອຍນີ້ແຖວນີ້ເນາະ ແຕ່ເກົ່າ. ໂດຍ. ແຕ່ວ່າລາວບັດຄາເຮືອນໂຕນັ້ນແຫຼະພີ່ນ້ອງເອີຍ. ຄ່ອຍໆຖາມເບິ່ງເນາະ ຈັກເທື່ອຜູ້ໃດເພິ່ນມີ ແຕ່ເພິ່ນບໍ່ມີວຽກມີງານ ພໍໄດ້ແບ່ງກັນໃຊ້ເນາະ. ໂດຍ. ໄປຫຼາຍທາງແດ່. ຊິຖ້າຜູ້ດຽວກໍຫ້ອຍພຸ້ນນານແລ້ວເດ້ນີ້ເນາະ. ແມ່ນ. ເອີຍ ພີ່ນ້ອງເອີຍ ເຮືອນຫຼັງນັ້ນໃຜນອນກາງຄືນມາ? ນ້ອງຂ້ອຍຜູ້ໜຶ່ງເນາະ. ອັນນ້ອງ ອັນໝໍຜູ້ຊາຍ ອັນນີ້ຮຽງເຈົ້ານັ້ນບໍ່? ໂດຍ. ພາກັນນອນຢູ່ຫັ້ນ. ໂດຍ. ຕ່າງເຝົ້າອັນໝໍ້ແຫກແຕ່ກະໂປະແທ້ເນາະ. ໂດຍ. ຢ້ານໝູໝາຄາບໄປ. ເອົາ ອົດຫຼັບອົດນອນຢູ່ພຸ້ນກ່ອນພີ່ນ້ອງເອີຍເນາະ. ສາມໄດ້ເຮືອນຄົງເຮືອນຄົວອີ່ຫຍັງກະພໍໄດ້ເກັບຖ້ວຍເກັບແຫກໄວ້ເນາະ. ໂດຍ. ເອົາຫ້ອງນ້ຳກ່ອນ. ຫາກແຮ່ກັບຊາຍນີ້ຢ້ານບໍ່ຢາກພໍແລ້ວນີ້ພີ່ນ້ອງ. ມັນບໍ່ພໍ. ຄຳຊິນັ້ນກະຊິບໍ່ພໍແຕ່ຊາຍນີ້ເນາະ. ອັນແຮ່ນີ້ໜ້າຊິພໍຢູ່ ອັນຫີນນີ້ໜ້າຊິພໍ. ຄຳວ່າຊາຍກະເອົາມາອີກໜ້ອຍໜຶ່ງນະພີ່ນ້ອງ ພໍດີກະເທີນເນາະ. ເອົາເນາະ ດີໃຈນຳພີ່ນ້ອງເອີຍ ທາງນ້ອງເພິ່ນມີງົບເຮັດຫ້ອງນ້ຳຄົບເບິດແລ້ວເນາະ. ມີແຕ່ລຸ້ນເບິ່ງບາດນີ້ຊິມາລົງມືມື້ໃດເນາະ. ໂດຍ. ດຽວລອງເບິ່ງນຳກັນ. ດີໃຈ ດີໃຈ. ເປັນຈັ່ງໃດຊະນ້ອງ ອັນແຝດເພິ່ນ ເລື່ອງຜົວເມຍເພິ່ນບໍ່ໄດ້ຄືນບໍ່ໄດ້ດີກັນໄດ້ບໍ່? ບໍ່. ຢ່າກັນເລີຍ. ເຂົາປະກັນ. ປະກັນຮຽບຮ້ອຍ. ແມ່ນ ໝົດ ເຂົາເຊັນໃຫຍ່ ອັນນັ້ນໃບຫຍັງ ຢ່າຮ້າງແລ້ວ. ໂອ້ ສີກໃບນ້ຳຕົງນ້ຳຕານຮຽບຮ້ອຍ. ແມ່ນ ຮຽບຮ້ອຍ. ຕອນນີ້ເພິ່ນຢູ່ເຮືອນຢູ່ບໍ່? ຢູ່ເຮືອນ. ອັນນັ້ນ ຈັກປູກມັນ. ຢ້ານອ້າຍຂ້ອຍຢ້ານໄປນັ້ນ ໄປຮັບຈ້າງເຂົາ. ໄປຮັບຈ້າງ ເມື່ອກີ້ນີ້ເຫັນນະ ຂຶ້ນອັນນັ້ນຢາງໂບງ. ນະ ຕອບໄດ້ເຈົ້າຍັງບໍ່? ກໍຫ້າມອັນ ເຈີກໍຫ້າມທອງໄມ້. ແມ່ນ. ກໍບາບແຕ່ເດັກນ້ອຍຫັ້ນແຫຼະ ບໍ່ຮູ້ຫຍັງເນາະ ພີ່ນ້ອງເນາະ. ເຫັນເພິ່ນບໍ່ໄດ້ຂຶ້ນອັນນັ້ນນະ ບາງເທື່ອເຮົາຕາຟາດ ບາງເທື່ອລະເພິ່ນໄປປູກມັນ. ເຈົ້າ ເຮົາເຫັນກີ້ນີ້ຈັກລາວຈັກໃຜເດ້. ຂ້ອຍບໍ່ເຫັນແຈ້ງຊ້ຳ. ໂດຍ. ຫາກແຕ່ເມືອແຕ່ໄຮ່. ດິງອັນນັ້ນເພິ່ນກໍຍັງຄືເກົ່າຢູ່ບໍ່ນ້ອງ? ດິງຢູ່ ຍັງຄືເກົ່າ. ຖ້າລຸງເຮີມວ່າຊິຊື້ປ່ອຍ. ມື້ໃດອ້າຍຂ້ອຍຖາມ ຢູ່ໃສວ່າທີມງານວ່າຊິຊື້ລິງ ຂ້ອຍເວົ້າ ຂ້ອຍກໍບໍ່ຮູ້ຄືກັນ ເນາະ. ລຸງເຮີມຖາມວ່າ ຢູ່ໃສວ່າບຸນວ່າຊິຊື້ ຂ້ອຍກໍບໍ່ຮູ້ແຫຼະ. ເພິ່ນວ່າເທົ່າໃດກໍນ້ອງ? 300,000. ໂອ້ ເພິ່ນຊິຂາຍ 500 ບາດເນາະ ໂຕໜຶ່ງ. ໄທ ຄຳວ່າໄປປ່ອຍນີ້ກໍຕ້ອງໄປປ່ອຍຢູ່ສວນພຸ້ນແຫຼະພີ່ນ້ອງເອີຍ. ຕ້ອງໄປປ່ອຍຢູ່ດົງດິງບໍ່ ຫຼືວ່າສວນທີ່ວ່າເພິ່ນມີລິງຫຼາຍໆເນາະ. ໂດຍ. ແຕ່ວ່າເຮົາປ່ອຍຢູ່ປ່າຢູ່ດົງນີ້ບໍ່ລອດເນາະ ຄົນເຂົາຍິງເຂົາອັນນັ້ນຄືເກົ່າ. ແມ່ນ. ຜູ້ເພິ່ນກິນກໍກິນໄດ້ ລິງກໍໄດ້ ນັ້ນແຫຼະ ໄປປ່ອຍບ່ອນສວນນັ້ນແຫຼະ. ເພິ່ນກໍກິນ ກິນ. ຄຳວ່າຊິໄຖ່ຊີວິດເພິ່ນນີ້ກໍຕ້ອງເອົາໄປປ່ອຍຢູ່ໝ່ອງສວນລິງເນາະ. ສວນທີ່ດົງມັນ ດົງລິງທີ່ວ່າເພິ່ນອະນຸລັກພຸ້ນ ຢູ່ແລ້ວ ຢູ່ບ້ານທາງໃກ້ບ້ານອ້າຍພຸ້ນແຫຼະ. ຄຳວ່າອັນຊິຊື້ເມືອນີ້ຕ້ອງເມືອປ່ອຍພຸ້ນ. ຄັນເວລາຊື້ ເວລາເມືອຊື້ເລີຍ. ໂອ້ຍ ໂອ້ ລຸງເຮີມຊັ້ນເນາະ ພີ່ນ້ອງເນາະ. ມັນຍັງ ລົ້ມເລີກແລ້ວບໍ່ ການປົດປ່ອຍອັນຊີວິດລິງເພິ່ນນີ້ ພີ່ນ້ອງເອີຍ. ເອົາ ດຽວມື້ໜ້າມື້ໃນກ່ອນຊະ ພີ່ນ້ອງເອີຍເນາະ ຫາງົບຫາທຶນກ່ອນ. ດຽວຢ້ານແຕ່ບັດເມືອນີ້ແຫຼະເນາະ ຊິໃຫ້ເພິ່ນນັ່ງລົດເມືອນີ້ ປ້າ ເພື່ອຊິຮອດເນາະ. ເພິ່ນຮ້ອນແດດ. ແມ່ນ. ຢ້ານລາວ ຖ້າເມືອກາງຄືນໄຄຢູ່ ຢູ່ນະ. ເມືອປະມານ 3 ໂມງ 4 ໂມງ. ມັນບໍ່ ເພື່ອຊິຮອດໄກຊ້ຳ ໝ່ອງດົງດິງກໍໄດ້. ແມ່ໄປໃສຊະນີ້? ແມ່ໄປສອນປາພຸ້ນ ຢູ່ໜອງ. ສອນກຸ້ງສອນໜອງຢູ່ພຸ້ນ. ແມ່ນ. ເມືອແຕ່ຄົນ ມັນຮ້ອນ ພີ່ນ້ອງເອີຍເນາະ. ແຕ່ປູກມັນ. ໂອ້ ພໍຫາຢູ່ຫາກິນ ພໍໄດ້ອັນກິນເຂົ້າ. ສວນມັນສວນຫຍັງຊຸມເຈົ້າປູກຮຽບຮ້ອຍເບິດແລ້ວບໍ່? ຍັງບໍ່ທັນແລ້ວ ປູກບ່ອນແກະເຂົ້າໄປ. ເຈົ້າກໍຫາກະມາແຕ່ນັ້ນນີ້ເນາະ. ແມ່ນ. ໂອ້ ຫາກແຕ່ມາ ສູ້ວຽກໄດ້ເພິ່ນບາດນີ້ ພີ່ນ້ອງເອີຍເນາະ. ອັນນີ້ຢ້ານວ່າທີມງານມາ ຢ້ານບໍ່ພົບບໍ່ພໍ້ ນ້ອງເພິ່ນກໍໄດ້ພາມາແດ່ເນາະ. ໂດຍ. ແຕ່ປົກກະຕິນີ້ຢູ່ພຸ້ນແລ້ວນີ້ເນາະ. ໂດຍ. ໂອ້ ມັນໄກ. ເອົາ ພີ່ນ້ອງເອີຍ ສູ້ໄປນ້ອງເອີຍເນາະ. ນີ້ໄດ້ສະບາຍນີ້ ມີແຕ່ເຮັດວຽກເຮັດງານເນາະ. ໂດຍ. ຫາອາຊີບໃຫ້ຕົວເອງ. ຖ້າວຽກຖ້າງານແບບຢູ່ໃນມົງໃນເມືອງ ບໍ່ຢາກໄປບໍ່ເນາະ? ຢູ່ແຖວເຂດອັນໂຕເມືອງເຊໂປງເຊໂປນ ຮ້ານຂາຍຄືສາວເຮງ ສາວຫຍັງ ສາວເຮງບໍ່? ສາວ ບໍ່ເຄີຍໄປ. ນ້ອງເຮງນະ ນ້ອງ ບໍ່ເຄີຍ. ບໍ່ເຄີຍຈັກເທື່ອບໍ່? ໂດຍ. ໄປຄືກັນຕອນນັ້ນ. ເຫັນນ້ອງເຮງເພິ່ນຂາຍກັບເຂົ້າ ພີ່ນ້ອງເອີຍເນາະ ເສີບອາຫານ ກໍຖືວ່າໂອເຄຢູ່ເດ້ ລາວກໍວຽກລາວກໍເນາະ. ຫາວຽກຍາກຄູ່ມື້ນີ້ເນາະ. ຜັກຫຍ້າຫາຫຸ່ນງາມແລ້ວບໍ່? ເບິດຮຽບຮ້ອຍ. ງາມແລ້ວ. ງາມແລ້ວ. ໂດຍ. ໝາກພຸງໝາກພິກເນາະ ຫາ ໂດຍ ປູກໄວ້ພໍໄດ້ກິນເດີ. ໂດຍ. ເອີຍ ເອົາ ຊະ ດຽວຊິຫາຊ່າງຫາຫຍັງ ເພີ່ມເຕີມໃຫ້ອີກເດີພໍ່ເດີ. ໂດຍ. ຄັນມີຊົງມີຊ່າງແລ້ວຊິພາເພິ່ນມາລົງມືເລີຍເນາະ ເພື່ອໃຫ້ແລ້ວ. ໂດຍ. ເພື່ອຮອດຍາມຝົນນີ້ລຳບາກເດ້ເນາະ ແລ່ນເຂົ້າປ່າ ແມ່ນ ປ່າກໍແປນເບິດແຫຼະ. ແມ່ນ. ຈັກຊິໄປອາໄສແຕ່ປ່ານີ້ແຫຼະນີ້ ໂຕນີ້ແຫຼະພີ່ນ້ອງເອີຍ. ໂອ້ຍເນາະ ຍາກເດ້ນີ້ ພໍໄດ້ມາແວະນ້ອງເພິ່ນ ພໍໄດ້ເຂົ້າຫ້ອງນ້ຳນຳເນາະ. ນີ້ແລ່ນໄປພຸ້ນພີ່ນ້ອງເອີຍ ປ້ຳນ້ຳມັນພຸ້ນແຫຼະເນາະ. ເອົາຊະນ້ອງ ມື້ນີ້ທາງລາວໄປທາງອື່ນຕໍ່ກ່ອນເດີ. ໂດຍ. ກິນເຂົ້າກິນນ້ຳກ່ອນ. ມີຫຍັງກິນມື້ນີ້? ຕຳແຈ່ວກິນ. ຮ້ອນທ້ອງວາບແລ້ວເນາະ ພີ່ນ້ອງເນາະ. ໄດ້ແລ້ວ ໄດ້ແລ້ວ ພວກອ້າຍກິນຮຽບຮ້ອຍແລ້ວ ພວກຫັ້ນເນາະ. ໂດຍ. ເອົາໄປມື້ໜ້າມື້ໃໝ່ກ່ອນເນາະ. ໂດຍ. ສະບາຍດີ ດຽວຊິເຂົ້າມາໃໝ່ເດີນ້ອງເດີ. ໂດຍ. ໂດຍ ຂອບໃຈຫຼາຍໆເນາະ. ເອົາ ພີ່ນ້ອງເອີຍ ຖືວ່າປອດໄພວ່າຊັ້ນ ເຮືອນລາວບໍ່ມີຮົ່ວ ແລ້ວກໍບໍ່ມີຮູຊຶມ ນ້ຳໃນບໍ່ໄດ້ເຂົ້າ ພີ່ນ້ອງເອີຍ. ຟ້າລົມຟ້າຮ້ອງຟ້າດັງ ງຽບສະຫງັດນິ່ງເນາະ ໂອເຄເລີຍວ່າຊັ້ນ ແໜ້ນໜາ ຖືວ່າຜ່ານເດີພີ່ນ້ອງເອີຍເນາະ. ຊ່າງແດ່ເຮົານີ້ເນາະ ມີແຕ່ຄົນຈອງ ແລ້ວກໍຢາກມີທາງຜູ້ໃຫຍ່ ທາງອາຈານລາວ ເພິ່ນກໍວ່າຢາກໄດ້ຊ່າງແດ່ຄືເກົ່າພີ່ນ້ອງເອີຍ. ເພິ່ນຢາກໄດ້ຊ່າງແດ່ໄປເຮັດເຮືອນໃຫ້ພໍ່ຕູ້ອາລົມດີ ພໍ່ຕູ້ 7 ປີນະເນາະ. ແລ້ວກໍອີກຝ່າຍໜຶ່ງເພິ່ນກໍວ່າຢາກໃຫ້ພໍ່ນ້ອງຫຼ້ານ້ອຍເພິ່ນວ່າຊັ້ນພີ່ນ້ອງເອີຍເນາະ. ເຫັນລາວມີນ້ຳໃຈ ແລະ ຢາກໃຫ້ລາວມີວຽກມີງານນະ. ແລະ ທີນີ້ກະຈັກຊິເຮັດຈັ່ງໃດບາດນີ້ພີ່ນ້ອງ. ມີແຕ່ວ່າຊິລົມນຳຊ່າງແດ່ເພິ່ນເນາະ ຖ້າວ່າມາເຮັດເຮືອນໃຫ້ພໍ່ຕູ້ອາລົມດີນີ້ ຊິໃຫ້ທາງພໍ່ນ້ອງຫຼ້ານ້ອຍນີ້ເຮັດນຳພີ່ນ້ອງເອີຍເນາະ ພໍລາວໄດ້ມີວຽກມີລາຍໄດ້ແດ່ວ່າຊັ້ນຊະເນາະ. ເພື່ອຕອບແທນນ້ຳໃຈເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ. ພໍລາວມີວຽກມີງານເພິ່ນກໍວ່າງງານນະເນາະ ແລ້ວກໍອີກຢ່າງໜຶ່ງລາວກໍມີຝີມືໃນການເຮັດເຮືອນເຮັດຊານວ່າຊັ້ນຊະເນາະ. ຈັ່ງໃດກໍລໍລຸ້ນລໍເບິ່ງນຳກັນອີກ. ດຽວຮອບນີ້ເຮົາກໍຊິໄດ້ສັ່ງໄມ້ສັ່ງຕອກອີ່ຫຍັງມາໃຫ້ລາວຫັ້ນແຫຼະພີ່ນ້ອງເອີຍເນາະ. ດຽວໄປເບິ່ງໄປຊົມທາງນັ້ນຕື່ມອີກຮອບໜຶ່ງ. ມື້ນີ້ທາງນີ້ ເອົາ ສ່ຳນີ້ກ່ອນພີ່ນ້ອງເອີຍເນາະ. ດີໃຈນຳນ້ອງນ້ຳເດີ ມີງົບເຮັດຫ້ອງນ້ຳ ຖືວ່າຄົບແລ້ວບາດນີ້ພີ່ນ້ອງເນາະ. ເອົາ ຕຽມລົງມືເຮັດກັນເລີຍພີ່ນ້ອງເອີຍເນາະ. ເອົາ ຢ່າພໍບຸງພໍເບື່ອກັນໄດ໋ພີ່ນ້ອງເດີເນາະ. ຢູ່ທາງພີ້ກະຫຼາຍຄູ່ຫຼາຍຄົນວ່າ ໂອ້ ປ່ຽນທາງລົງທາງໃຕ້ນີ້ເດີ ບ່າວຈັນເອີຍ. ພີ່ນ້ອງເອີຍເນາະ ໃນການເດີນທາງນີ້ກະເຮົາຄືວ່າຫັ້ນແຫຼະເນາະ ໜຶ່ງມາມັນກະຕ້ອງໄປພຸ້ນກະຍັງໄກກວ່າຢູ່ພີ້ອີກພີ່ນ້ອງເອີຍ ໄກແລ້ວກະສອງມາເຮົາກະຍັງບໍ່ຮູ້ວ່າເຂດໃດເຂດໃດຫັ້ນນະເນາະ. ເອົາ ດຽວລໍລຸ້ນລໍເບິ່ງວ່າຊິໄດ້ໄປບໍ່ເນາະ ກະດຽວເບິ່ງໜ້າງານກ່ອນພີ່ນ້ອງເອີຍເນາະ. ໄປ ຄລິບນີ້ສະບາຍດີເບິດສູ່ຄູ່ສູ່ຄົນເນາະ ຂໍຂອບໃຈຫຼາຍໆພີ່ນ້ອງເອີຍເນາະ. ໄປ.